ເປີດພາບມາພີ່ນ້ອງ ຍັງມາເຮືອນນ້ອງໄມ້ກັບນ້ອງນ້ອຍຄືເກົ່າພີ່ນ້ອງເອີຍ ມາອັບເດດ ກະອັບເດດຊ່າງເພິ່ນແດ່ມື້ນີ້ ແລ້ວກະມາ ຄືນນີ້ກະມາແລງວັນນີ້ກັບບ່າວເຈັບ ແຕ່ບໍ່ໄດ້ຖ່າຍຄລິບເນາະພີ່ນ້ອງເນາະ ມາກັບບ່າວເຈັບຊື່ໆ ພີ່ນ້ອງເອີຍ. ກະມື້ນີ້ຊິມາອັບເດດທາງເຮືອນນ້ອງເພິ່ນໃໝ່ອີກ ກະໃຫ້ໄດ້ເຫັນນຳກັນເນາະ. ບ່າວມິກກະຊິໄດ້ອັບເດດຄູ່ມື້ພີ່ນ້ອງເອີຍ ເພາະວ່າມີຊ່າງເຂົ້າມາແລ້ວ ກະຢາກຮູ້ການຄືບໜ້າເນາະ ຂອງເຮືອນນ້ອງນ້ອຍກັບນ້ອງໄມ້ເພິ່ນນີ້ແຫຼະພີ່ນ້ອງເອີຍ. ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ໂອເຄພີ່ນ້ອງ ກະຊິມາຫຼິ້ນນຳນ້ອງເພິ່ນກ່ອນ ວ່າຕອນນີ້ເພິ່ນເຮັດອີ່ສັງແດ່ເນາະ ວ່າທາງຊ່າງເພິ່ນກະມາແລ້ວ ເຂົ້າໄປຫາຊ່າງເພິ່ນ ແວະເບິ່ງນ້ອງເພິ່ນກ່ອນພີ່ນ້ອງເອີຍ. ສະບາຍດີເດີ. ໂດຍ ໂດຍ. ເຮັດຫຍັງນີ້? ແກງເຮັດກິນໃຫ້ຊ່າງ. ກິນໃຫ້ຊ່າງ. ເຮັດແນວໃດກິນ? ໃສ່ເບິ່ງ ເບິ່ງນະ. ແກງໝາກໝີ່. ໂອ້ ແກງໝາກໝີ່ ອາຫານພື້ນບ້ານພີ່ນ້ອງ. ໄປເອົາຢູ່ໃສໝາກໝີ່ນີ້? ໝາກໝີ່ຂໍຂອງພີ່ນ້ອງ. ພີ່ນ້ອງ. ໂອ້ FC ທາງຝັ່ງໄທນີ້ເຄີຍຢູ່ບໍ່ກິນແກງໝາກໝີ່ເນາະພີ່ນ້ອງເນາະ? ກໍຄອມເມັນມາເດີພີ່ນ້ອງ. ຢູ່ລາວນີ້ໝາກໝີ່ກິນເປັນອາຫານພີ່ນ້ອງເອີຍ ວ່າແກງໝາກໝີ່. ໄປໃສມື້ນີ້? ມາແຕ່ເຮັດກິນ. ມາແຕ່ເຮັດກິນ. ໂດຍ. ເຮັດກິນຢູ່ໃສ? ຢູ່ເຮືອນ. ໂອ້ ໄປຖືກຈຸບໍ່? ໂດຍ. ພໍດີພັກຜ່ອນແລ້ວເນາະ. ໂດຍ. ແຕ່ວ່າໄປເຮັດກິນຢູ່ໂຮງຮຽນນີ້ແມ່ນມື້ລະຄາບບໍ່? ເຮັດແຕ່ຕອນເພນເນາະ? ມີແຕ່ຕອນເພນ. ແຕ່ວ່າແລ້ວເລີຍເນາະ. ໂດຍ. ໄປເຮັດກິນວັນເສົາພີ່ນ້ອງເອີຍ. ແກງດົນລະບໍ່ນີ້? ຫາກະໃສ່ໝາກເຜັດບາງຢ່າງນີ້. ໃສ່ບາງຢ່າງນີ້. ໂດຍ. ເຮັດກິນໃຫ້ຊ່າງເນາະພີ່ນ້ອງເນາະ. ນີ້ນ້ອງນ້ອຍ ສະບາຍດີ. ສະບາຍດີ. ໂອ້ຍ ໂອ້ຍ ເກືອບຫຼັງຫງາຍພີ່ນ້ອງເອີຍ. ທາງນີ້ໝາກຫຸ່ງເອົາມາແຕ່ໃສນີ້? ເອົາມາແຕ່ຂອງພີ່ນ້ອງ. ຕຳໝາກຫຸ່ງນີ້ບໍ່? ບໍ່ ຕອນແລງ. ຕຳໃຫ້ບ່າວກິນເດີ ຊິລອງຊີມ. ໂດຍ. ເປັນຢູ່ບໍ່ຕຳ? ເປັນ. ຊິລອງກິນສີມືນ້ອງເພິ່ນພີ່ນ້ອງເອີຍ. ຖືວ່າຊ່າງມາຈັກຄົນມື້ນີ້? ສາມ. ສາມຄົນ. ອໍ ມື້ວານນີ້ສອງ. ແຮະ ພໍ່ເພິ່ນໄຄແນ່ແລ້ວບໍ່ ເພິ່ນຈັ່ງມາໄດ້? ຄືຊິໄຄແນ່. ອໍ ມື້ນີ້ລາວມາເນາະ. ໂດຍ. ໂອເຄພີ່ນ້ອງ ນີ້ ບ່າວມິກມາກະບໍ່ໄດ້ມີອີ່ສັງພີ່ນ້ອງເອີຍ ແຕ່ມາອັບເດດໃຫ້ FC ໄດ້ເຫັນ ນ້ອງນ້ອຍກັບນ້ອງໄມ້ນີ້ແຫຼະ. ເຮັດກິນ ເຮັດກິນໃຫ້ຊ່າງ. ຍັງເຫິງບໍ່ຈັ່ງຊິສຸກນີ້? ບໍ່ດົນ. ບໍ່ດົນບໍ່? ຕົ້ມດົນແລ້ວ. ຕົ້ມດົນແລ້ວ. ພໍແຕ່ແກງໝາກໝີ່ນີ້ບໍ່? ບໍ່ມີຫຍັງອີກບໍ່? ແກງໝາກໝີ່ ແລ້ວກະເຮັດເຂົ້າປຽກໃຫ້ຜູ້ໂຕບໍ່ສະບາຍ. ເຂົ້າປຽກ. ໂດຍ ຫຸງເຂົ້າເອົາ. ໂອ້ ເພິ່ນກິນເຂົ້າເຈົ້າບໍ່? ໂດຍ. ໂອ້ ດຽວບ່າວມິກຊິໄປຫາຊ່າງເພິ່ນເນາະພີ່ນ້ອງເນາະ ໄປເບິ່ງວ່າເພິ່ນເຮັດຈັ່ງໃດແດ່. ມີແຕ່ເຮັດກ່ອນໂລດເດີ. ໂດຍ. ບ່າວມິກຊິລົງໄປຫາຊ່າງກ່ອນ. ໄປພີ່ນ້ອງ ຫາທາງຊ່າງເພິ່ນກ່ອນ. ໂອເຄພີ່ນ້ອງ ໂອ້ ໄມ້ແປ້ງ ທາສີອີກ ເຮັດຈັ່ງໃດເນາະ ຖາມເພິ່ນກ່ອນ. ແປ້ນແອ້ມບໍ່ ຫຼືຈັ່ງໃດນີ້ ໄມ້ຕົວນີ້? ນີ້ຫວາ? ສະບາຍດີເດີ. ເອີ ສະບາຍດີ. ໂດຍ. ທາງຢູທູບເບີເພິ່ນ ຈະໄດ້ໄຄແນ່ແລ້ວບໍ່ ໝາກມື້ນີ້? ກະຍັງຢູ່ ໂຕຕົ້ນໂຕຫັ້ນເບົາແລ້ວ. ໂອ້ ແຕ່ຊ່ຳ ຢູທູບເບີເອີຍ ໂຕຕົ້ນໂຕຫັ້ນເບົາແນ່ ອາການມັນເບົາ ຕະກີ້ມັນໜັກຄືເຂົາຫ້ອຍຂີ້ຊອກຂີ້ຊາຍໃນໂຕເຮົາຫັ້ນນະ. ໂດຍ ໂດຍ. ກັບເຈັບແອວຫັ້ນມັນກະເບົາ. ໄຄແນ່ແລ້ວເນາະ. ແຕ່ວ່າ ເອີ ການຖ່າຍນີ້ເຕະ ໂຕຖ່າຍນີ້ຍັງຢູ່ ເລືອດນີ້ຍັງ ໂຕນີ້ເຂົາຍອມມາເລືອດແລ້ວ ຍອມຫຼາຍໝໍຫຼາຍໝ່ອງແລ້ວ ຫຼາຍບ່ອນແລ້ວ. ໂດຍ ໂດຍ ໂດຍ. ບໍ່ວ່າຢູ່ຫັ້ນດີ ຂ້ອຍໄປກະຄືເກົ່າ ບໍ່ວ່າຢູ່ຫັ້ນດີ ໄປຄືເກົ່າ ບໍ່ວ່າໂຕນັ້ນດີ ໄປຄືເກົ່າ. ບໍ່ນັ້ນ ຕາເລື່ອງຕົ້ນໂຕນີ້ເບົາແລ້ວ ມັນບໍ່ໜັກຄືຕະກີ້. ໂດຍ ໂດຍ. ຕະກີ້ເທິງເຈັບແອວ ເທິງຕີນມືຫັ້ນມຶນຊາ ເທິງໜັກ ແຕ່ແອວລົງລຸ່ມໜັກຂະໜາດ ຄືໝູຫ້ອຍຂີ້ຊາຍ. ຊິເຮັດຈັ່ງໃດໄມ້ນີ້? ຮະ? ໄມ້ນີ້ຊິເຮັດຈັ່ງໃດ? ໄມ້ນີ້ຫວາ? ໂດຍ ໂດຍ. ອັນນີ້ຫັ້ນຊິຂອບແອວມັນ. ຂອບແອວ. ແມ່ນ ຄັນຊິເອົາສາລາ ຢ້ານເດັກນ້ອຍໄປໃຫຍ່ໄປຫຍັງມັນແຕກໄວ. ໂອ້ ເພື່ອວ່າປະມານສ່ຳແອວນີ້ໃສ່ໄມ້ແປ້ນເອົາບໍ່? ໂອ້ ປະມານນັ້ນ. ຂຶ້ນໄປແລ້ວຈັ່ງໃສ່ໄມ້ເຊີລາ. ເອີ ຕິດຫັ້ນໃສ່ສາລາຫັ້ນບໍ່ເປັນຫຍັງ. ໂດຍ ໂດຍ. ມັນບິດຕີນເດັກນ້ອຍເດ້. ໂດຍ ໂດຍ. ບິດຕີນມືເດັກນ້ອຍ ໂຕເຂົາຊິງັດຊິໂດດເຕະໂດດເຕັ້ນຫັ້ນນະ. ໂດຍ ໂດຍ. ບິດແລ້ວ ຖືວ່າ ໃຫ້ມັນປອດໄພເດີ. ໄມ້ແປ້ນ ໂຕທີ່ວ່າເຫຼືອ ໂດຍ ໂດຍ ໂຕທີ່ ແມ່ນ ແມ່ນ. ໂອ້ ແດດອີ່ຫຼີພີ່ນ້ອງເອີຍ. ໄມ້ແປ້ນ ທີ່ວ່າຊື້ເຫຼືອປູເນາະພີ່ນ້ອງເນາະ ເອົາມາແອ້ມຕີນ ວ່າງ່າຍ ແອ້ມຕີນ ເອົາໄມ້ແປ້ນເອົາ ເພິ່ນວ່າ ເອົາໄມ້ແປ້ນແອ້ມສ່ຳແອວນີ້ແຫຼະ ສູງປະມານສ່ຳແອວ ແລ້ວກະທີ່ເຫຼືອຈັ່ງໃສ່ໄມ້ເຊີລາຂຶ້ນໄປເທິງເນາະພີ່ນ້ອງ. ຖືວ່າກັນຢ້ານເດັກນ້ອຍດື້ເນາະ. ກໍຝັນເຫັນໄດ້ອ້າຍຄົນນີ້ຫັ້ນເດ້. ເນາະ. ຝັນເຫັນລາວແນວນີ້. ໂຕເອງໄປຢາມລາວ ຝັນວ່າ ເອີ ໄປຫາລາວ ໂຕເອງເລີຍຖາມ ໃສນໍເຮືອນອ້າຍແຄນີ້ນໍ ໂຕເອງຖາມ. ເຂົາວ່າຫັ້ນເດ້ ຫາກລາວບໍ່ຢູ່ແລ້ວດຽວນີ້ ລາວຍ້າຍແລ້ວ ເຂົາວ່າ ລາວໄປເຮັດ ລາວເຮັດອີ່ສັງ ວຽກໂຄສະນາ ແບບໂຄສົກຫັ້ນນະ. ເນາະ. ເຂົາວ່າ ເອີ ລາວເຮັດວຽກໂຄສະນາໂຄສົກໝ່ອງໃໝ່ແລ້ວ ໃກ້ ຄວາມຝັນ ຄວາມຝັນ. ແມ່ນ. ອໍ ຄວາມຝັນໄດ້ຄືນວານນີ້ ຄວາມຝັນເນາະ ພີ່ນ້ອງເນາະ. ໂດຍ ໂດຍ ໂດຍ. ພໍບໍ່ໄມ້ນີ້? ໄມ້ມັນແອວບໍ່? ແມ່ນ. ພໍເນາະ. ພໍ ສະເພາະແຕ່ຮອບແອວຊື່ ຮອບແອວໝົດຫັ້ນແຫຼະ. ແມ່ນ ໝົດເຮືອນຫັ້ນ. ສະເພາະແຕ່ອັດຕົ້ນໄມ້ນີ້ຊື່ນະ. ໂອ້ ໂດຍ ໂດຍ ໂດຍ. ແຕ່ວ່າທີ່ເຫຼືອແມ່ນເຊີລາເລີຍ. ຮະ? ຄັນແອວນີ້ສູງສ່ຳໃດ ສ່ຳແອວບໍ່ ຫຼືວ່າຈັ່ງໃດ? ຫັ້ນນະ ສົ້ນໄມ້ຫັ້ນນະ ຫັ້ນ ສົ້ນແປ້ນຫັ້ນວ່າຊັ້ນ. ໂອ້ ອັດສົ້ນແປ້ນຫໍ່ໄປຊື່ ມັນງາມຫັ້ນນະ. ເອີ ໂດຍ ໂດຍ ໂດຍ. ແບບບໍ່ໃຫ້ເຫັນສົ້ນແປ້ນເດ້. ບໍ່ມີວ່າຜິດພີ່ນ້ອງ ຄິດວ່າເພິ່ນຊິແອ້ມ ເອົາໄມ້ແປ້ນແອ້ມສ່ຳແອວ ບໍ່ແມ່ນພີ່ນ້ອງເອີຍ. ແມ່ນ ອັດແຕ່ສົ້ນແປ້ນຫັ້ນນະ ຫັ້ນເດ້ ແປ້ນປູຫັ້ນນະ ອັດໝົດ. ໂດຍ ໂດຍ. ເຮັດຂອບມັນວ່າຊະ. ໂດຍ. ຂອບແອວມັນ. ກິນແລ້ວບໍ່ເຂົ້າ? ເຂົ້າເຊົ້າກິນແລ້ວ ເຂົ້າເພນຍັງ. ຍັງ ທາງນ້ອງເພິ່ນຍັງເຮັດກິນຢູ່ ຈັກໜ້ອຍກໍສຸກລະ. ຂ້ອຍກໍຢາກໄດ້ເຟສອ້າຍແຄນນີ້ອີ່ຫຼີ ຂ້ອຍຄິດເປັນຫ່ວງນຳລາວ ຂ້ອຍຢາກໂອ້ລົມນຳລາວ ຫາກບໍ່ໄດ້ເຟສລາວນີ້. ບັດນີ້ເມື່ອໂຕລາວຊ່ວຍແລ້ວ ຂ້ອຍເມືອກໍແມດອິມຊິມນະ ເຮົາຄົນບ້ານນອກເນາະ ຈັກຊິໄປພົວພັນນຳລາວແນວໃດ. ຄັນວ່າມີເຟສມີຫຍັງ ຂ້ອຍກໍພໍຢາກໂທໂອ້ລົມນຳລາວແດ່ຫັ້ນນະ. ໂດຍ ໂດຍ. ອັນນີ້ລົດຂ້ອຍກໍແມດອິມຊິມທາງນັ້ນ. ໂດຍ. ທາງທູບເບີເພິ່ນກໍບໍ່ເຫັນໄປທາງນັ້ນ. ເຮົາພັດຄົນບ້ານນອກຄອກນາພຸ້ນ ທາງເຂື່ອນລຳພັນ ທາງພູຫຼວງພຸ້ນ. ມັນຫຼາຍ ທີມງານເຮົາໄປເລີຍ ເພາະວ່າໄດ້ໄປຫາເຂດໃໝ່ເລີຍ ບາງທີກໍໄປບ່ອນຫັ້ນບ່ອນນີ້ຫັ້ນນະ ໄດ້ຢູ່ຄົງທີ່ເນາະ. ເພາະວ່າເຖິງວ່າຊິບໍ່ດີກໍຢ່າລະ ລາວມີສະພານບຸນກັບຂ້ອຍ ຂ້ອຍບໍ່ລືມບຸນຄຸນລາວ. ໂດຍ ໂດຍ. ອັນນີ້ນີ້ບໍ່ແມ່ນວ່າລາວບໍ່ຊ່ວຍເນາະ ລາວຊ່ວຍ ແຕ່ວ່າພະຍາດອາການຂອງເຮົາມັນບໍ່ດີ ບໍ່ຊ່ວງບໍ່ເຊົາ ມັນເປັນກັບເຮົາເອງໂຕນີ້. ບໍ່ແມ່ນວ່າເຮົາຊິໄປຕິຜູ້ນັ້ນຜູ້ນີ້ບໍ່ ດີບໍ່ດີກໍຢ່າ ແຕ່ວ່າຂ້ອຍຍັງຄິດເຫັນຄວາມດີຂອງລາວຫັ້ນນະ ລາວສະພານບຸນໃຫ້ຫັ້ນ ທາງອ້າຍແຄນນີ້ຫັ້ນ. ເຮົາບໍ່ມີແນວໃຫ້ແນວຝາກໃຫ້ລາວ ກໍມີແຕ່ຢາກເອົາຄວາມເວົ້ານີ້ແຫຼະ ຢາກໂອ້ລົມນຳເພິ່ນ ຢາກຝາກຄວາມເວົ້ານີ້ແຫຼະ. ທາງບ່າວເຈັບມາພຸ້ນແຫຼະ. ເຈົ້າ ເຈົ້າ. ໂດຍ ກໍ ພໍມີກະບໍ່ຮູ້ປານໃດເນາະ ພີ່ນ້ອງເນາະ. ຖ້າທາງບ່າວເຈັບມາ ນອນໃນເບື້ອງຕົ້ນນັ້ນແຫຼະ. ໂດຍ ໂດຍ. ສ້າງຮັກສ້າງແພງ ສ້າງເອົາຮັກເອົາແພງນີ້ແຫຼະ. ໂດຍ. ນຳລາວວ່າຊ່ວງເຮົາມີຊີວິດຊີວານີ້ນະ ຄັນວ່າມາລາວ ມາຢ້ຽມມາຢາມ ເຖິງບໍ່ມີແນວໃຫ້ແນວນັ້ນແນວລ້ຽງ ກໍເຮົາກໍເບິ່ງກັນຈັ່ງຊັ້ນນັ້ນແຫຼະ. ໂດຍ. ພໍໄດ້ຮູ້ເຮືອນຮູ້ຊານກັນ ທຸກຍາກປາກໝອງເນາະ ແນວນັ້ນນະ ຄິດວ່າ. ແຕ່ສຳລັບຂ້ອຍ ອັນຊິໄປຫາລາວ ໄປຢາມລາວ ອັນບໍ່ມີແລ້ວຊາດນີ້ນີ້ ຍ້ອນຫຍັງ? ໜຶ່ງມາກະສຸຂະພາບ ສອງມາກະລຸງນີ້ແຫຼະ ເງິນນີ້ແຫຼະມັນບໍ່ມີ. ໂດຍ. ຄັນມີລຸງນີ້ໄປໃສກໍຮອດເນາະ ມີເງິນຫັ້ນນະ. ມີແຕ່ຈັ່ງຊັ້ນແຫຼະພໍ່. ດຽວບ່າວມີຊິໄປເລາະເບິ່ງທາງເຮືອນກ່ອນ. ທາສີກ່ອນເນາະ. ແມ່ນ. ທາສີກ່ອນພີ່ນ້ອງເອີຍ. ໄປເບິ່ງທາງ ແລ້ວລະບໍ່ກົບ? ຍັງ. ສະບາຍດີເດີ. ໂດຍ ສະບາຍດີ. ໂດຍ. ຫາກໍເລີ່ມກົບ. ຕັດເອົາອີກເນາະນີ້. ແມ່ນ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ. ມາເບິ່ງເພິ່ນເຮັດເຮືອນແລ້ວ. ມາເບິ່ງ ຊິໃຫ້ເພິ່ນເຮັດບໍ່? ໂອ້ຍ ທຳເປັນແຂກ ແຕ່ເຮັດ. ຍັງຈະໄດ້ເຮືອນຕັດຫຼັງ. ສີມືລາວຢູ່ນະ. ຕັດຫຼັງບໍ່? ອໍ ຍັງທັນໄດ້ຕັດຫຼັງວຽກ. ໂອເຄ ພີ່ນ້ອງ ໄປເບິ່ງທາງນ້ອງນ້ອຍກັບນ້ອງໄມ້ກັບນ້ອງນ້ອຍ ນ້ອງຄົນເລັກກ່ອນພີ່ນ້ອງເອີຍ. ຖ່າຍ ກຳລັງມາ ກຳລັງເຫັນໜ້າໃຫ້ພີ່ນ້ອງເຫັນ. ສະບາຍດີເດີ. ເຮັດສັງ? ລ້າງຖ້ວຍ. ເວົ້າດັງໆແດ່ເດີ. ໂດຍ. ໄປຮຽນບໍ່? ເຂົ້າຮຽນບໍ່? ເຂົ້າຮຽນບໍ່? ຮຽນ ມ.ຫຍັງລະ? ຮຽນ ມ.1. ລ້າງຖ້ວຍ ລ້າງຖ້ວຍ ຊ່ອຍ ລ້າງຖ້ວຍຊ່ອຍເອື້ອຍບໍ່? ເອື້ອຍເພິ່ນເຮັດກິນຢູ່ເທິງ ນ້ອງມາລ້າງຖ້ວຍຢູ່ເທິງນະພີ່ນ້ອງ. ນີ້ແຫຼະນ້ອງຄົນເລັກ ຄົນສຸດທ້ອງພີ່ນ້ອງເອີຍ. ໂອເຄ ມາແຕ່ໂຮງຮຽນບໍ່ນີ້? ກິນແລ້ວເຂົ້າ? ຍັງ. ຖ້າເອື້ອຍເຮັດກິນກ່ອນເນາະ. ລ້າງຖ້ວຍພີ່ນ້ອງເອີຍ. ນ້ອງຄົນສຸດທ້ອງ. ເຮັດຈັ່ງໃດແນວມັນເປັນໄປແລ້ວ? ເຮັດຈັ່ງໃດ? ນ້ອງຂອງນ້ອງນ້ອຍກັບນ້ອງໄມ້ຫັ້ນແຫຼະ. ນີ້ແຫຼະ ຮຽນ ມ.1 ບໍ່? ຈັກປີແລ້ວອາຍຸປີນີ້? 12 ປີເນາະ. ວ່ານ້ອງເພິ່ນກໍໃຫຍ່ ໃຫຍ່ໄວພີ່ນ້ອງ. ຖ່າຍນ້ອງເພິ່ນເປັນວັນແລກແລ້ວເຂົ້າກ້ອງ ວ່ານ້ອງເພິ່ນຊິອາຍພີ່ນ້ອງເອີຍ. ເຫັນລ້າງຖ້ວຍ ບ່າວມິກກໍເລີຍມາຖ່າຍເພິ່ນເລີຍເນາະ. ອະໄລນີ້ນະ ນົກກະບາຕົວນັ້ນເນາະ. ຊິແລ້ວແລ້ວເນາະ. ນ້ອງຄົນສຸດທ້ອງເພິ່ນ ພີ່ນ້ອງເອີຍ ບ່າວມິກຖ່າຍໃຫ້ເຫັນ. ຍິ້ມເປັນຢູ່ບໍ່? ຍິ້ມເບິ່ງ ຢອກນ້ອງເພິ່ນ ພີ່ນ້ອງ. ອາຍກ້ອງ ອາຍບໍ່? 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 ບ່າວຖາມນີ້ ອາຍບໍ່? ລ້າງຖ້ວຍ. ຮຽນເກັ່ງຢູ່ບໍ່? ຮະ? ເກັ່ງຢູ່ບໍ່ຮຽນ? ທຸກເດືອນໄດ້ທີ່ສັງຮຽນ? ຮະ? ບໍ່ຮູ້ບໍ່? ບໍ່ ມີແຕ່ຍິ້ມ. ອາຍບໍ່? ໂອເຄເນາະ ຂຶ້ນໄປລ້າງໂລດເດີ. ບ່າວຊິຂຶ້ນໄປຫາທາງນ້ອງນ້ອຍກັບນ້ອງໄມ້ກ່ອນ ພີ່ນ້ອງ. ແລ້ວແລ້ວບໍ່ເຮັດກິນ ຊ່າງຖ້າແລ້ວ. ໂອເຄ ພີ່ນ້ອງ ມາທາງນີ້ຕໍ່ອີກ. ທັນສຸກບໍ່? ໃສ່ຜັກຄະເດ້. ໃສ່ຜັກຄະ ແກງໝາກມີ້ໃສ່ຜັກຄະ ຫຼືວ່າຜັກ ທາງໄທເຂົາເອີ້ນຈັ່ງໃດວ່າ ຜັກ ຊະອົມ ຊະອົມເນາະ ຜັກຊະອົມເນາະ. ເຮັດຈັ່ງໃດຕໍ່ຫະ? ເຮັດແນວໃດຫະ? ໂດຍ ຕຳສົ້ມບໍ່? ໂອ້ ຕຳສົ້ມຫອຍ ໃສ່ໝາກຫຸ່ງ ກະແຊບຢູ່ເດ້ເນາະ ພີ່ນ້ອງ. ອັນນີ້ກະກິນ ນ້ອງນ້ອຍໄປໃສມື້ນີ້? ຮະ? ໄປເຮັດວຽກ. ໂອ້ ມາກິນເຂົ້າຢູ່ເຮືອນບໍ່ນີ້? ແມ່ນ. ກິນເຂົ້າແລ້ວໄປຕໍ່? ໂດຍ. ອໍ ວັນນີ້ກໍມາພໍດີເພນພີ່ນ້ອງ ຄັນຊິມາແຕ່ເຊົ້າກໍຢ້ານບໍ່ທັນນ້ອງເພິ່ນ ເລີຍມາຕອນກິນເຂົ້າເພນ ເພາະວ່ານ້ອງເພິ່ນມາກິນເຂົ້າຢູ່ເຮືອນເນາະ. ເຮັດວຽກຢູ່ກັບບ້ານນີ້ບໍ່? ອໍ. ໂອເຄ ພີ່ນ້ອງ ໂອ້ ສະໝັກພີ່ນ້ອງເອີຍ ຂໍໂທດຂໍອະໄພເດີພີ່ນ້ອງ. ແລະກະຊິຈົບຄລິບກ່ອນພີ່ນ້ອງເອີຍ ບ່າວມິກກໍຊິໄດ້ອັບເດດໄປສ່ຳນີ້ແຫຼະ ເພາະວ່າທາງຊ່າງເພິ່ນກໍໄດ້ມາຮຽບຮ້ອຍແລ້ວພີ່ນ້ອງ. ໂອເຄ ພີ່ນ້ອງ ຢາກໍສະໝັກ ກໍເລີຍຢຸດຊົ່ວຄາວກ່ອນເນາະພີ່ນ້ອງເນາະ. ບ່າວກໍຊິໄດ້ກັບກ່ອນເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ໄວ້ໂອກາດໜ້າບ່າວຊິມາໃໝ່ຢູ່ເດີ. ໂດຍ ຊິໄດ້ກັບກ່ອນພີ່ນ້ອງເອີຍ ເພາະວ່າທີ່ວ່າຊິອອກໄປທາງອື່ນອີກ ວ່າຈັກຊິໄປທາງໃດກໍລໍເບິ່ງນຳກັນເນາະພີ່ນ້ອງເນາະ. ຂໍໂທດຂໍອະໄພ. ໂດຍ ບາຍບາຍ. ໂອເຄ ໂອເຄ ພີ່ນ້ອງ. ລູກຕັ້ງບໍ່ໂຕນີ້ ໂຕຕັດແລ້ວນີ້? ໂຕນີ້ຫະ? ແມ່ນໆ. ແມ່ນ. ອໍ ມື້ນີ້ນີ້ແລ້ວບໍ່ກົບກະວ່າ? ມື້ນີ້ວ່າແລ້ວ. ໂດຍ ແລ້ວເນາະ. ໂດຍ ກະໜ້າຈະເປັນມື້ອື່ນເນາະ ຕິດຕັ້ງເລີຍ. ໜ້າຈະແມ່ນ. ອໍ ມື້ນີ້ນີ້ສະເພາະກົບຢ່າງດຽວນະ ມື້ນີ້ນະ. ກົບຢ່າງດຽວແລ້ວເນາະ. ມື້ອື່ນຕິດສາຍ. ໂດຍ ໂດຍ ໂອເຄເນາະພີ່ນ້ອງ ແລ້ວກະຊິໄດ້ຂໍຕົວກັບກ່ອນເດີ. ໂດຍ ໂດຍ ເອົາ ໂຊກດີ ໂຊກດີ. ໂດຍ ໂດຍ ໂອເຄພີ່ນ້ອງ ບ່າວມິກກະຊິໄດ້ຂໍຕົວຈົບຄລິບກ່ອນເນາະພີ່ນ້ອງເນາະ. ກະ ມີແຕ່ໄວ້ພໍ້ກັນຄລິບໜ້າພີ່ນ້ອງ ແຕ່ວ່າຊິໄດ້ມາອັບເດດເລື້ອຍໆ ຕິດຕາມຊ່ອງບ່າວມິກເດີ ທຸກທ່ານເດີ. ກ່ອນອື່ນໝົດກໍ ຂອບຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ກໍຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆ ປັງໆ ລ່ຳລວຍເງິນຄຳເນາະພີ່ນ້ອງ. ແລ້ວກະຜູ້ໃຫຍ່ໃຈບຸນທີ່ມີໃຈຢາກຊ່ວຍເຫຼືອທາງຄອບຄົວຂອງນ້ອງນ້ອຍ ແລ້ວກະນ້ອງໄໝເນາະ ກະສາມາດຕິດຕໍ່ໄດ້ທາງທີມງານເຮົາ ບໍ່ວ່າຊິຄົນໃດຄົນໜຶ່ງກໍຍິນດີເປັນສະພານບຸນໃຫ້ເນາະພີ່ນ້ອງເນາະ. ໂອເຄ ບ່າວມິກກໍຊິໄດ້ຂໍຕົວກັບກ່ອນພີ່ນ້ອງເອີຍ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ.